ທີ່ຮຽບຮ້ອຍເລີຍ. ເຮົາຊິມານຸ່ງເຄື່ອງແລ້ວຊິລົງໄປຮອດສວນ. ໄປ. ຕອນນີ້ກໍໄດ້ເປັນທີ່ຮຽບຮ້ອຍແລ້ວ. ຈັກໂມງແລ້ວ ໄປເບິ່ງໂມງກ່ອນ. ເພາະວ່າສວຍແຮງເນາະ ສວຍເພາະວ່າມ້ຽນເຮືອນ. ຕອນນີ້ກໍຄືເປັນເວລາ5 ໂມງ 12 ນາທີແລ້ວ. ຈັດອັນນີ້ແລ້ວກໍມາແປງເຮືອນ ແບບມ້ຽນເຄື່ອງໃນເຮືອນຫັ້ນແຫຼະ. ຕອນນີ້ກໍຄືຊິລົງໄປຫົດສວນ. ແຕ່ວ່າໜາວແຮງ ເຮົາຕ້ອງໃສ່ເສື້ອແຂນຍາວ. ບັກສາວນີ້ໜາວອີກ ໃສ່ແຂນຍາວສີບົວ. ໂອເຄ ຕອນນີ້ໃສ່ເສື້ອແຂນຍາວເປັນທີ່ຮຽບຮ້ອຍແລ້ວ. ຕ້ອງໄປຫົດສວນ. ຈະຮົ່ວອະໄລວະເນຍ? ແບດເບິດລະ. ຕອນນີ້ຄືບັນຍາກາດ ໂອ້ ມາຍກອດ ມັນຄືເປັນແນວນີ້ວະ? ຄຶ້ມໆ ອະ ໜ້າທີ່ເລີຍເດ້ ຄຶ້ມໆ ເລີຍ ຄືຝົນຊິຕົກນີ້ແຫຼະ. ຕອນນີ້ຖ້ວຍຍັງບໍ່ໄດ້ລ້າງເລີຍ ເພາະວ່າ ຈັ່ງຫວະ ຕອນນີ້ຢ້ານວ່າຝົນຕົກອະ ນີ້ກໍເລີຍຊິລົງໄປຫົດສວນ ແລ້ວຄ່ອຍຂຶ້ນມາລ້າງຖ້ວຍ ລົງສວນ ໄປເບິ່ງຜັກບົ້ງອາຈານບອກ ເບິ່ງກ່ອນວ່າມັນຊິໄດ້ບໍ່. ກໍຕ້ອງເຂົ້າປະຕູມາ ປະຕູນີ້ ແປກໆ ປະ ໃນຄລິບແຕ່ລະຄລິບບໍ່ເຄີຍເຫັນແບບນີ້ເລີຍ. ນີ້ຄືຕົວໄກ່ ກໍລອງລົງສວນໄປເບິ່ງ ແຕ່ວ່າມື້ນີ້ອາດຊິບໍ່ໄດ້ຫົດສວນເນາະ ເພາະວ່າ ຫຍັງວະ ຝົນມັນຊິຕົກອະ ຕອນແລງນີ້ ເບິ່ງກໍຮູ້ວ່າຝົນຊິຕົກ. ເຂົ້າມາຮອດສວນເປັນທີ່ຮຽບຮ້ອຍແລ້ວ ນີ້ກໍຊິມາຫົດສ່ວນທີ່ສຳຄັນ ມັນຫົດໂຕທີ່ຫາກະປູກໃໝ່ ເພາະວ່າບໍ່ສາມາດໂປ້ມນ້ຳໄດ້. ແຜວແກັດອອກ. ຕອນນີ້ນີ້ວ່າຕ້ອງເປັນຝີມືແມ່ນີ້ແນ່ນອນ ເພາະວ່າອີ່ແມ່ເພິ່ນເອົາອອກ ເພາະວ່າຢ້ານມັນບໍ່ຂຶ້ນ ແຕ່ອາຈານບອກໃຫ້ກອບລົງມືດໆເລີຍ ເຮັດແບບກາງຄືນເລີຍກໍໄດ້ນະ. ຖ້າໄປທົດລອງເບິ່ງ ອາຈານຊື້ແກ່ນຜັກບົ້ງມາໃຫ້ ແມ່ນໄປຊື້ເອງ ນີ້ໄງ ຢູ່ນັ້ນ. ກໍຊິມາໃສ່ແກ່ນພວກນີ້ກັນ ເພາະຕ້ອງງວມສອງຊັ້ນ ຖ້າບໍ່ງວມສອງຊັ້ນນີ້ຄື ກ່ອນຊິເຮັດເຮົາກໍຊິມາຫົດນ້ຳຊະກ່ອນ. ນ້ຳໃນກະຟຸຍນີ້ຄືອຸ່ນແຮງ ຫົດລົງໄປເລີຍ ອີກອັນ. ປົກກະຕິບໍ່ຕ້ອງຫົດກໍໄດ້ ເພາະວ່າມັນສຸ່ມຢູ່ແລ້ວ. ຖ້າພວກນີ້ກໍຄືມັນສຸ່ມ ຊິຫົດແຕ່ໂຕປູກໃໝ່ນະ. ນີ້ກໍຄືນີ້ງວມເປັນທີ່ຮຽບຮ້ອຍແລ້ວ. ເຮົາກໍຊິມາຫົດແກ່ນຜັກບົ້ງ ແລ້ວກໍຜັກກາດ ເພາະພວກນີ້ສຳຄັນແຮງ. ອັນຫົດໄປໃສແລ້ວເກາະ ໄປເກາະນີ້ລືມ ເພາະວ່າມັນເມືອເຮືອນແລ້ວ ເອົາຂຶ້ນເຮືອນ ເພາະຢູ່ເຮືອນກະ ກະໂບຍໃສ່ສອງອັນ ເອົາລົງມາສວນອັນໜຶ່ງ ມັນກະບໍ່ຄົບຕົວະລະ ແຕ່ອັນດຽວໜຶ່ງ ມັນກະໃຊ້ບໍ່ພໍ ກໍເລີຍນີ້ຊິມາໃສ່ອັນນີ້ແທນ ນີ້ ປະມານນີ້. ກໍຊິມາຕັກໄປຫົດ ໂຕນີ້ຄືໜັກແຮງ. ໜັກ ໜັກມາກ. ໂຕນີ້ບໍ່ໄດ້ອັດຄລິບວິດີໂອຖ່າຍມາໃຫ້ເບິ່ງ ແກ່ນຜັກກາດທີ່ປູກກັບຜັກບົ້ງສັບໜານະ. ໂຕນີ້ກໍຄືລ່າຊ້າເວລາບໍ່ໄດ້ແລ້ວ ຕ້ອງລົງ ເບິ່ງ ສັດ ເຈັບຂາ ຕ້ອງຟ້າວໄປລ້າງຖ້ວຍ ເພາະວ່າຖ້ວຍຫຼາຍແຮງ ດຽວຝົນຊິຕົກ. ຫຼົງ ຕ້ອງມາໄລ່ໄກ່ພວກນີ້ເຂົ້າ ເພາະວ່າມັນຊິຂຶ້ນໄປກໍ່ກວນຢູ່ເທິງເຮືອນ ແລ້ວຂຶ້ນໄປຂີ້ໃສ່. ລົງເຂົ້າໄປ ເຮົາກໍຊິປິດປະຕູ. ຕອນນີ້ກໍຄືເຖິງເວລາທີ່ຊິຕ້ອງໄປລ້າງຖ້ວຍແລ້ວ. ຕ້ອງມີວຽກອື່ນອີກ ບັດສາມສີ່ວຽກນີ້ແຫຼະຍັງບໍ່ທັນແລ້ວນະ. ຂຶ້ນມາໃຜຕີບາດ ໄດ້ຍິນສຽງມາແຕ່ເຫິງເລີຍ. ຂຶ້ນມາແຕ່ສວນກໍເຈີຄົນຕີບານເລີຍ ໂອ້ my god. ໄປນັ່ງອູ່ຊະກ່ອນ. ດຽວໃສບອກວ່າຟ້າວໄປ ຟ້າວໄປລ້າງຖ້ວຍ ແລ້ວມາຂີ້ອູ່ເຮັດຫຍັງ? ຕີຕໍ່ແມ່. ເລີ່ມແລ້ວ.